ດາວຫາກໜີໄກຟ້າ, ຟ້າກະຊິບໍ່ໃສສ່ອງລາສີ. ພະສັດທຳເລືອນຫາຍ, ໂລກຊິມືດມົນບໍ່ເຫັນແຈ້ງ. ຍາມໃດພະທຳຫາກເນົາຢູ່ຍັ່ງ, ບໍ່ແປປ່ຽນ, ຖືກທຳລາຍ, ເຮົາທັງຫຼາຍກໍຢູ່ຍືນຍາວໝັ້ນ, ບໍ່ມີວັນໝອງເສົ້າ, ສາສະໜາເຮົາກໍເຮືອງຮຸ່ງ. ສາສະໜາທີ່ຮັກກໍຍິ່ງກ້າວ, ຈະເລີນເລື້ອຍຢູ່ບໍ່ເຊົາ. ຍາມໃດພະທຳຫາກຖືກລຶບມ້າງ, ອະທຳຄອບຄອງເມືອງ, ສາສະໜາຂອງພະໂຄດົມບໍ່ຮຸ່ງເຮືອງສ່ອງແສງໃສເຫຼື້ອມ, ຊາວເມືອງບ້ານໂກລາຫົນຮ້ອນຮົນ, ມີແຕ່ຄວາມຖອຍຮ້າຍກວານກຸ້ມກໍ່ແຕ່ເວນ. ນະໂມພຸດທັດສະ ຂໍນອບນ້ອມແດ່ພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ. ນະໂມທຳມັດສະ ຂໍນອບນ້ອມແດ່ພະທຳທີ່ພະອົງໄດ້ຕັດໄວ້ດີແລ້ວ. ນະໂມສັງຄັດສະ ຂໍນອບນ້ອມແດ່ພະອະລິຍະສົງຜູ້ຊົງສີລາສຸດຕາທິຄຸນ. ກາບຖວາຍຄວາມເຄົາລົບພະເຖລານຸເຖລະຄະນະຄູບາອາຈານທຸກອາດທຸກອົງ. ຂໍຄວາມສຸກຄວາມຈະເລີນໃນສິນໃນທຳຈົ່ງບັງເກີດມີແກ່ບັນດາແມ່ຂາວ ແລະກະຍາດໂຍມສາທຸຊົນທັງຫຼາຍ ທີ່ມາຮ່ວມກັນສາທະຍາຍພະໄຕປິດົກ ແລະກະຟັງບັນຍາຍ. ຕໍ່ໄປຂໍໃຫ້ເຮົາທ່ານທັງຫຼາຍໄດ້ຕັ້ງໃຈຟັງດ້ວຍຄວາມເຄົາລົບ, ບໍ່ນົບກະໄດ້. ທີ່ເຮົາໄດ້ສາທະຍາຍໄປ ກະເປັນພະສູດທີ 3 ຂອງພະໄຕປິດົກເຫຼັ້ມທີ 10 ນະ, ທີຄະນິກາຍ ຈະເປັນໝວດໝູ່ຂອງພະສູດທີ່ຍາວ, ກະເປັນພະສູດທີ 3 ມະຫາປະລິນິບພານະສູດ. ເປັນພະສູດທີ່ເວົ້າກ່ຽວກັບເຫດການທີ່ພະພຸດທະເຈົ້າໃກ້ຈະປະລິນິບພານ ໃນຊ່ວງພັນສາທີ 44 ເຫດການລະຫວ່າງເມືອງລາຊະຄຶໄປຫາເມືອງໄວສາລີ ແລ້ວກໍໄປຈົນເຖິງເມືອງກຸສິນາຣາ ເປັນເຫດການຊ່ວງນັ້ນເນາະ. ກໍເປັນພະສູດທີ່ຍາວ, ຖ້າໄລ່ໃນເຫຼັ້ມພະໄຕປິດົກພາສາບາລີນະ ມີທັງໝົດຢູ່ 77 ໜ້າ, ພາສາບາລີ 77 ໜ້າ, ແຕ່ຖ້າເປັນສະບັບພາສາລາວທີ່ແປກໍໜ້າຈະປະມານຫຼັກຮ້ອຍໜ້າ, ເຊິ່ງບໍ່ສາມາດທີ່ຈະນຳມາເລົ່າລະອຽດໃຫ້ຈົບພາຍໃນຊ່ວງເວລາ 30 ນາທີ. ຈະຂໍເລົ່າແບບລວບລັດຕັດຕອນແບບດ້ວຍຄວາມໄວສູງ. ນັ້ນກໍຕ້ອງຕັ້ງໃຈຟັງ ແລະກໍຈັບເອົາປະເດັນໃຫ້ໄດ້ເນາະ. ກໍຈະເລົ່າຕັ້ງແຕ່ເນື້ອຫາສາລະທີ່ມັນເປັນປະເດັນ ເປັນຂໍ້ອັດຂໍ້ທຳທີ່ຄວນຈະນຳໄປພິຈາລະນາຈິງໆ. ເລີ່ມຕົ້ນ ພະເຈົ້າອາຊາດສັດຕູກໍມີຄວາມຄິດຢາກຈະໄປສູ້ຮົບ, ຢາກຈະຍົກກອງທັບໄປສູ້ຮົບກັບພວກກະສັດຊາວເມືອງວັດຊີນະ, ກໍເລີຍປຶກສາກັບວັດສະກາລະພາມ. ວັດສະກາລະພາມນີ້ເປັນອຳມາດຜູ້ມີຄວາມສະຫຼຽວສະຫຼາດ ແລະກໍເປັນທີ່ເຄົາລົບ ເປັນອາຈານ, ກໍເປັນທີ່ປຶກສາຕັ້ງແຕ່ຍຸກຂອງພະເຈົ້າພິມພິສານ ແລະກໍພໍພະເຈົ້າພິມພິສານສະຫວັນນະຄົດໄປ ມາຍຸກເຖິງພະເຈົ້າອາຊາດສັດຕູ ກໍໄດ້ແຕ່ງຕັ້ງເປັນອຳມາດ ເປັນທີ່ປຶກສານະ. ແຕ່ວ່າກ່ອນຈະໄປສູ້ຮົບກໍຕ້ອງໄປເລົ່າສູ່ພະພຸດທະເຈົ້າຟັງ ວ່າພະພຸດທະເຈົ້າຈະມີຄວາມເຫັນແບບໃດ, ກໍຈະໄດ້ພິຈາລະນາເບິ່ງວ່າຈະຊະນະບໍ່ ຫຼືບໍ່ຊະນະ. ສາເຫດທີ່ຈະໄປສູ້ຮົບກໍເນື່ອງຈາກວ່າມີໝູ່ບ້ານໜຶ່ງລະຫວ່າງແຄວ້ນມະຄົດ ເມືອງລາຊະຄຶກັບເມືອງໄວສາລີຕິດຕໍ່ກັນ ແລ້ວກໍຈະມີແມ່ນ້ຳຄົງຄາກັ້ນໄວ້ຢູ່. ໝູ່ບ້ານນັ້ນນະ ເປັນໝູ່ບ້ານທີ່ທັງສອງເມືອງນີ້ເກັບສ່ວຍ, ອີກຝັ່ງໜຶ່ງກໍເປັນທາງເມືອງລາຊະຄຶເກັບສ່ວຍ, ອີກຝັ່ງໜຶ່ງກໍເປັນທາງເມືອງໄວສາລີເກັບສ່ວຍ. ແລ້ວກໍມັນເປັນຂັດແຍ່ງຜົນປະໂຫຍດກັນຢູ່, ກໍເລີຍຢາກຈະຍົກທັບໄປຕີ. ກໍເລີຍເອີ້ນວັດສະກາລະພາມມາວ່າ ເຮົາຕ້ອງການຢາກຈະໄປຍົກກອງທັບໄປປາບພວກວັດຊີບຸດ, ແຕ່ວ່າຂໍໃຫ້ທ່ານໄປກາບທູນພະພຸດທະເຈົ້າເບິ່ງ, ພຸດທະເຈົ້າຕັດຈັ່ງໃດ ທ່ານກໍຈົ່ງຈຳເອົາມາ. ກະບອກໄປ ແລ້ວກະບອກວ່າ ເຮົາຝາກຂໍກາບນະມັດສະການພະຜູ້ມີພະພາກເຈົ້າ ແລ້ວກະຖາມເຖິງຄວາມສຸກສະບາຍດີ, ຖາມສຸຂະພາບວ່າເປັນຈັ່ງໃດເນາະ. ວັດສະກາລະພາມກໍໄປ ແລ້ວກໍກາບທູນ ກໍເລົ່າເຫດການທັງໝົດຟັງ ແລ້ວກໍວ່າ ຂ້າແຕ່ພະອົງຜູ້ຈະເລີນ ພະເຈົ້າອາຊາດສັດຕູເວເທຫິບຸດ ຕ້ອງການຢາກຈະຍົກທັບໄປປາບພວກວັດຊີບຸດນະ. ທີນີ້ພະພຸດທະເຈົ້າເພິ່ນເຮັດຈັ່ງໃດ? ເພິ່ນກໍບໍ່ຕັດບອກວ່າຄວນຈະຍົກທັບໄປ ຫຼື ບໍ່ຄວນຈະຍົກທັບໄປ, ຍົກທັບໄປຈະຊະນະຫຼືບໍ່ຊະນະ ເພິ່ນຈະບໍ່ຕັດ, ເພາະບໍ່ແມ່ນໜ້າທີ່ຂອງເພິ່ນທີ່ຈະຕ້ອງໄປພົວພັນ ຫຼື ໄປຫຍຸ້ງກ່ຽວກັບເລື່ອງວຽກບ້ານການເມືອງ ຂ້າເສິກສົງຄາມ. ເພິ່ນເຮັດຈັ່ງໃດບາດນີ້? ເພິ່ນກະຕັດຮຽກພະອານົນມາ. ພະອານົນກໍມາ ເພິ່ນກໍເລີຍຕັດກັບພະອານົນ, ແຕ່ບໍ່ໄດ້ຕັດກັບວັດສະກາລະພາມເດ້. ວັດສະກາລະພາມທູນຖາມ ແຕ່ເພິ່ນບໍ່ໄດ້ຕັດເລີຍ, ກໍຫັນໄປຫາພະອານົນ ແລ້ວກໍສົນທະນາກັບພະອານົນວ່າ ອານົນ, ເພິ່ນກໍໄດ້ຕັດເຖິງອະລາຊະອະປະລິຫານິຍະທຳ, ທຳເຈັດປະການທີ່ເຮັດໃຫ້ພະລາຊານີ້ມີແຕ່ຄວາມຈະເລີນ ບໍ່ມີຄວາມເສື່ອມ. ກໍຕັດເຖິງວ່າ ອານົນໄດ້ຍິນບໍ່? ເຄີຍໄດ້ຍິນບໍ່? ກະສັດພວກວັດຊີບຸດນີ້ ເຂົາປະຊຸມກໍພ້ອມໃຈກັນປະຊຸມ, ສາມັກຄີກັນ ພ້ອມໃຈກັນປະຊຸມ. ເວລາມີວຽກມີງານຫຍັງຕ່າງໆ ກິດຈະການງານຕ່າງໆ ກໍພ້ອມໃຈກັນປະຊຸມ. ແລ້ວກໍພວກກະສັດວັດຊີບຸດນີ້ນະ ເຂົາຈະປົກຄອງກັນແບບສາມັກຄີທຳນະ, ບໍ່ແມ່ນອຳນາດຂຶ້ນຢູ່ກັບພະລາຊາອົງດຽວ, ແຕ່ວ່າຂຶ້ນຢູ່ກັບພະລາຊາຫຼາຍອົງ ເປັນທີ່ປຶກສານຳກັນ. ມີກະສັດຢູ່ 7,000 ອົງນະ ກະສັດວັດຊີບຸດນັ້ນ, ແຕ່ວ່າກໍຈະມີປະທານອົງໜຶ່ງ. ເວລາມີວຽກສຳຄັນຫຍັງຕ່າງໆ ກໍຈະປະຊຸມກັນ ແລ້ວກໍປຶກສາຫາລືກັນ, ກໍລົງຄວາມເຫັນຕົກລົງກັນ, ແຕ່ກໍມີປະທານຢູ່ຜູ້ໜຶ່ງເນາະ, ກໍພ້ອມພຽງໃຈກັນປະຊຸມ. ອັນນີ້ຂໍ້ທີໜຶ່ງເນາະ. ອານົນ ຖ້າວ່າພວກກະສັດວັດຊີບຸດພ້ອມພຽງໃຈກັນປະຊຸມນີ້ ຈະມີແຕ່ຄວາມຈະເລີນ, ຈະບໍ່ມີຄວາມເສື່ອມ. ຂໍ້ສອງ ອານົນເຄີຍໄດ້ຍິນບໍ່ວ່າກະສັດວັດຊີບຸດນີ້ ເມື່ອເລີກປະຊຸມກໍພ້ອມໃຈກັນເລີກປະຊຸມ, ບໍ່ແມ່ນວ່າປະຊຸມແລ້ວຜູ້ໃດຢາກຈະເລີກກໍເລີກ, ບໍ່ແມ່ນເນາະ, ແຕ່ວ່າເລີກກໍພ້ອມກັນເລີກ, ປະຊຸມກໍພ້ອມໃຈກັນປະຊຸມ, ເລີກກໍພ້ອມກັນເລີກ. ອັນນີ້ເປັນຂໍ້ທີສອງທີ່ເຮັດໃຫ້ກະສັດວັດຊີບຸດນີ້ມີຄວາມຈະເລີນ, ບໍ່ມີຄວາມເສື່ອມ. ຂໍ້ສາມ ກະສັດວັດຊີບຸດນີ້ບໍ່ບັນຍັດສິ່ງທີ່ບໍ່ເຄີຍບັນຍັດ ແລະ ກໍຈະບໍ່ລົ້ມລ້າງສິ່ງທີ່ບັນພະບຸລຸດທັງຫຼາຍໄດ້ເຄີຍບັນຍັດ ຫຼືວ່າຮີດຄອງປະເພນີອັນດີງາມທີ່ເຄີຍໄດ້ປະພຶດປະຕິບັດກັນມາ. ກະໃນອັດຖະກະຖາກໍອະທິບາຍເພີ່ມເຕີມວ່າ ຂໍ້ນີ້ເນາະ ເມື່ອເວລາມີການພິຈາລະນາຄະດີຕ່າງໆ ຢ່າງເຊັ່ນວ່າຈັບໂຈນໄດ້ຈັ່ງຊີ້ ກໍຈະບໍ່ຕັດສິນໂທດປະຫານເລີຍເນາະ, ແຕ່ວ່າກໍຈະມີການສອບສວນນຳກັນ ໃຫ້ຜູ້ມີໜ້າທີ່ສອບສວນຄະດີ ຖ້າສອບສວນເບິ່ງວ່າ ຖ້າເຫັນຄວາມຜິດຈິງໆ ມີຫຼັກຖານຈິງໆ ກໍສາມາດສັ່ງລົງໂທດໄດ້, ແຕ່ຖ້າຍັງວ່າຍັງລັງເລສົງໄສຢູ່ ກໍຈະບໍ່ຟ້າວຕັດສິນໃຈ, ກໍຈະສົ່ງໄປໃຫ້ອີກພະແນກໜຶ່ງພິຈາລະນາ, ສົ່ງໄປໃຫ້ອີກພະແນກໜຶ່ງພິຈາລະນາແລ້ວ ຖ້າຍັງຕັດສິນໃຈບໍ່ໄດ້ ຍັງເຄອບແຄງຢູ່ ຫຼັກຖານບໍ່ຊັດເຈນ ກໍຈະສົ່ງໄປອີກພະແນກໜຶ່ງ, ກໍຈະສົ່ງກັນໄປເປັນທອດໆໆ ຈົນໄປຈົນເຖິງພະລາຊາ. ຖ້າຫາກວ່າເຫັນຄວາມຜິດແລ້ວກໍສັ່ງຄ່ອຍປະຫານ ຫຼືວ່າສັ່ງລົງໂທດຕາມຄວາມຜິດນັ້ນໆ. ເມື່ອເຮັດແບບນີ້ ພວກທີ່ຖືກລົງໂທດກໍຈະເຫັນວ່າ ພິຈາລະນາຕາມເຫດແລະຜົນຈິງໆ ຕາມຫຼັກຖານຈິງໆ ບໍ່ໄດ້ພິຈາລະນາເພາະເຫັນ ເພາະມີອະຄະຕິ, ແຕ່ວ່າພິຈາລະນາຢ່າງຖີ່ຖ້ວນແລ້ວ ກໍຈະບໍ່ເກີດຄວາມແຄ້ນເຄືອງຜູ້ໃດຜູ້ໜຶ່ງ. ເພາະວ່າຖ້າຫາກວ່າບໍ່ເຮັດເຊັ່ນນັ້ນ ກໍຈະເກີດຄວາມແຄ້ນເຄືອງວ່າ ພິຈາລະນາຄະດີບໍ່ເປັນອັດບໍ່ເປັນທຳ, ເມື່ອເກີດຄວາມແຄ້ນເຄືອງກໍຈະກໍ່ກະບົດນະ ຫຼືວ່າບໍ່ພ້ອມໃຈກັນທີ່ຈະຮັກສາກົດໝາຍບ້ານເມືອງ. ແຕ່ເຫັນວ່າ ອັນນີ້ຜິດຈິງໆ ຫຼັກຖານກໍມີນີ້ ຂໍ້ອັດຂໍ້ກົດໝາຍນີ້ນະ ເປີດໃຫ້ເບິ່ງເລີຍນີ້ຊີ້ນະ ກໍຍອມຮັບຈັ່ງຊີ້ນະ ວ່າຜິດກົດໝາຍຈິງໆນະ ບໍ່ແມ່ນວ່າໃສ່ໂທດຈັ່ງຊີ້ນະ ກໍຈະຍອມຮັບໂດຍດີ ກໍປົກຄອງກັນແບບນີ້ເນາະ. ຂໍ້ສີ່ ພວກກະສັດວັດຊີບຸດນີ້ ເປັນຜູ້ທີ່ໃຫ້ຄວາມເຄົາລົບນັບຖືບັນດາກະສັດຕ່າງໆ ທີ່ມີຄຸນນະວຸດ ແລະ ໄວຍະວຸດ ຄືມີອາຍຸການ ມີໄວທີ່ຈະເລີນງອກງາມກວ່າ ຫຼືວ່າເຄົາລົບຜູ້ຫຼັກຜູ້ໃຫຍ່ຫັ້ນນະ ຈະບໍ່ຂ້າມໜ້າຂ້າມຕາເນາະ. ກໍເໝືອນໃນທຳວິໄນເຮົາກໍເຄົາລົບກັນຕາມລຳດັບພັນສາ ອັນນີ້ກໍເຂົາກໍເຄົາລົບກັນຕາມລຳດັບອາຍຸ ຜູ້ໃດອາຍຸໜ້ອຍອາຍຸຫຼາຍ ກໍເຄົາລົບກັນຕາມນັ້ນ ແລ້ວກໍເຊື່ອຖ້ອຍຟັງຄວາມ. ເມື່ອເວລາກະສັດຜູ້ຫຼັກຜູ້ໃຫຍ່ທີ່ເປັນທີ່ເຄົາລົບນັບໜ້າຖືຕາໃນທີ່ປະຊຸມນັ້ນໆ ເວົ້າຫຍັງໄປ ກໍຈະຖືເອົາເນາະ ຖືເອົາ ກໍເຊື່ອຟັງກັນແບບນີ້ ກໍທຳໃຫ້ກະສັດວັດຊີບຸດນີ້ມີຄວາມຈະເລີນງອກງາມ ບໍ່ມີທາງເສື່ອມເລີຍນະ. ແຕ່ຖ້າຫາກວ່າບໍ່ຖືເອົາລະ ບາດນີ້ເວົ້າກໍບໍ່ເຊື່ອ ຜູ້ຫຼັກຜູ້ໃຫຍ່ເວົ້າກໍບໍ່ເຊື່ອ ຕ່າງຄົນກໍຕ່າງຖືມານະທິດຖິຂອງຕົນເອງ ກໍຈະມີຕັ້ງແຕ່ ຄວາມແຕກແຍກສາມັກຄີກັນເນາະ. ຂໍ້ທີຫ້າ ພວກກະສັດວັດຊີບຸດຈະໃຫ້ຄວາມເຄົາລົບ ຈະບໍ່ຂົ່ມເຫງນ້ຳຈິດນ້ຳໃຈບັນດາກຸລະສະຕີທັງຫຼາຍໃນສະກຸນຕ່າງໆ. ໝາຍຄວາມວ່າ ບັນດາກະສັດຕ່າງໆນີ້ ເຫັນພວກກຸລະສະຕີສາວງາມໃນຕະກຸນຕ່າງໆນີ້ ກໍຈະບໍ່ໄປຂົ່ມເຫງນ້ຳໃຈ ຫຼືວ່າໄປຊຸດລາກເອົາມາເປັນເມຍຫຍັງຊັ້ນນະ ເພາະວ່າພວກກະສັດເຂົາຈະມີອຳນາດເນາະ ເຫັນຜູ້ໃດງາມໆ ກໍສາມາດທີ່ຈະເອົາມາເປັນເມຍເປັນມະເຫສີໄດ້ຈັ່ງຊີ້ນະ ແຕ່ຈະບໍ່ຂົ່ມເຫງນ້ຳໃຈ ກໍຄືໃຫ້ເອົາຕາມຄວາມສະໝັກໃຈ ຕາມຄວາມຮັກຄວາມຊອບພໍໃຈ. ຖ້າຫາກໄປເຮັດເຊັ່ນນັ້ນ ກັບບັນດາຕະກຸນຕ່າງໆ ກໍຈະເກີດຄວາມຂຸ່ນເຄືອງແຄ້ນເຄືອງ ກໍຈະບໍ່ໃຫ້ຄວາມຮ່ວມມືໃນວຽກງານອີ່ຫຍັງຕ່າງໆ ກໍຈະເກີດຄວາມແຕກແຍກນະ ບ້ານເມືອງກໍບໍ່ເຂັ້ມແຂງ. ແລ້ວກໍໃຫ້ກຽດ. ຕໍ່ມາຂໍ້ທີຫົກ ບັນດາພວກກະສັດວັດຊີບຸດ ອາດຈະເຄົາລົບສັກກາລະບູຊາສະຖານທີ່ສຳຄັນ ປູຊະນີຍະສະຖານ ຢ່າງເຊັ່ນ ເຈດີ ບັນພະບຸລຸດ ອີ່ຫຍັງຕ່າງໆ ທີ່ເປັນທາດເຈດີຂອງພໍ່ແມ່ປູ່ຍ່າຕາຍາຍ ທີ່ເປັນທີ່ເຄົາລົບຂອງບັນດາກະສັດໃນເມືອງວັດຊີ ກໍຈະໃຫ້ການເຄົາລົບນະ. ແລ້ວສຸດທ້າຍຂໍ້ທີເຈັດ ຂໍ້ທີເຈັດ ບັນດາກະສັດວັດຊີບຸດນີ້ ຈະມີຄວາມປາດຖະໜາ ແລະ ກໍຕັ້ງໃຈຢູ່ຕະຫຼອດວ່າ ຂໍໃຫ້ບັນດາພະອະລະຫັນທັງຫຼາຍ ທີ່ຍັງບໍ່ທັນມາສູ່ແວ່ນແຄວ້ນຂອງເຮົານີ້ ກໍຂໍໃຫ້ມາ. ເມື່ອມາແລ້ວກໍຂໍໃຫ້ຢູ່ຢ່າງຜາສຸກ ແລະ ກໍໃຫ້ການດູແລຄຸ້ມຄອງຮັກສາຢ່າງດີ. ນາງມີຄວາມປາດຖະໜາໃຝ່ໃຈຢູ່ຕະຫຼອດ ວ່າບັນດາພະອະລະຫັນທັງຫຼາຍ ຫຼືວ່ານັກປາດບັນດິດທີ່ຢູ່ຕ່າງບ້ານຕ່າງເມືອງ ທີ່ຍັງບໍ່ມາສູ່ແວ່ນແຄວ້ນຂອງເຮົານີ້ ກໍຂໍໃຫ້ມາ. ເປັນຫຍັງຄືປາດຖະໜາເຊັ່ນນັ້ນ? ເອົ້າ ຄົນດີນະ ຄົນດີຖ້າໄປໃສກໍຈະມີຄວາມຈະເລີນນະ. ແລ້ວເມື່ອປາດຖະໜາເຊັ່ນນັ້ນ ກໍຈະກົງກັນຂ້າມເນາະ ກໍຈະບໍ່ປາດຖະໜາຄົນຊົ່ວ. ໄດ້ຂ່າວວ່າຄົນຊົ່ວຢູ່ຫັ້ນຢູ່ນີ້ ບໍ່ໃຫ້ມາ ໄປໄກໆ ບໍ່ຕ້ອງມາບ້ານມາເມືອງຂ້ອຍ. ແຕ່ຖ້າເປັນຄົນດີແລ້ວ ບັດນີ້ໄດ້ຂ່າວວ່າພະອະລະຫັນ ຫຼືວ່າຄົນດີນັກປາດບັນດິດ ກໍຂໍໃຫ້ມາ ຍິນດີຕ້ອນຮັບສະເໝີ. ຖ້າວ່າເປັນຄົນດີມີສິນມີທຳຫັ້ນນະ ຍິນດີຕ້ອນຮັບສະເໝີ. ເມື່ອມາແລ້ວກໍຂໍໃຫ້ຢູ່ຢ່າງຜາສຸກ ແລະ ກໍໃຫ້ການດູແລຄຸ້ມຄອງຢ່າງດີ. ດູແລຄຸ້ມຄອງຢ່າງດີຈັ່ງໃດ? ຖ້າວ່າເປັນສະມະນະພາມເນາະ ເພິ່ນພັກຢູ່ໃສ ແມ່ນ້ຳທີ່ເປັນທີ່ໃກ້ ເປັນທີ່ພັກຂອງເພິ່ນນະ ກໍຈະບໍ່ໄປຫາຢູ່ຫາກິນ ບໍ່ໄປຫາປາ ບໍ່ໄປຫາກົບຫາຂຽດ ຫາກຸ້ງຫາຫອຍເນາະ ໝ່ອງທີ່ພັກຫັ້ນນະ ກໍບໍ່ໄປທຳຄວາມສົກກະປົກໃສ່. ປ່າບ່ອນໃດທີ່ບັນດາພະອະລະຫັນທັງຫຼາຍ ຫຼືວ່ານັກບວດຊີພາມຕ່າງໆ ທີ່ຢູ່ປະພຶດປະຕິບັດທຳ ກໍຈະບໍ່ໄປລ່າສັດ ບໍ່ໄປຍິງນົກຍິງໜູຫຍັງຕ່າງໆ. ເພາະວ່າຖ້າເຂົ້າໄປແລ້ວກໍຈະເປັນການລົບກວນເພິ່ນ ແລ້ວກໍເປັນການບໍ່ເຄົາລົບ. ເອົ້າ ສະຖານທີ່ນີ້ເປັນສະຖານທີ່ບ່ອນປະພຶດປະຕິບັດທຳ ຫຼືວ່າຢູ່ວັດຈັ່ງຊີ້ເນາະ ຍາດໂຍມເຂົ້າມາຫາລ່າສັດຢູ່ໃນວັດກໍບໍ່ເໝາະຫັ້ນນະ. ພະເພິ່ນກໍຊິເລີ່ມຄິດແລ້ວ ເອົ້າ ຄືສະຖານທີ່ອະໄພຍະທານຄືມາເຮັດຈັ່ງຊີ້ຊັ້ນນະ ກໍເລີ່ມຢູ່ບໍ່ມ່ວນແລ້ວ ກໍບໍ່ຢາກຢູ່ແລ້ວຊີ້ນະ. ເພາະສະນັ້ນກໍເອີ້ນວ່າໃຫ້ກຽດເພິ່ນຢູ່ສະຖານທີ່ໃດກໍຈະບໍ່ໄປລົບກວນ. ອັນນີ້ກໍເປັນການດູແລຮັກສາຄຸ້ມຄອງ ແລະ ພ້ອມກັນນັ້ນກໍໃຫ້ການດູແລອຸປະຖຳປະຖາກນະ ກໍຈະມີແຕ່ຄວາມຈະເລີນ. ພະພຸດທະເຈົ້າກໍຕັດກັບພະອານົນແບບນີ້ ກໍບອກວ່າ ຖ້າຫາກວ່າກະສັດວັດຊີບຸດນີ້ປະພຶດປະຕິບັດອະປະລິຫານິຍະທຳເຈັດປະການນີ້ ກໍຈະມີແຕ່ຄວາມຈະເລີນຢ່າງດຽວ ບໍ່ມີຄວາມເສື່ອມເລີຍ. ບໍ່ແມ່ນວ່າຕ້ອງປະຕິບັດທັງເຈັດຂໍ້ ພຽງແຕ່ມີຂໍ້ໃດຂໍ້ໜຶ່ງໃນບັນດາເຈັດຂໍ້ນັ້ນ ກໍບໍ່ມີຄວາມເສື່ອມເລີຍ. ແຕ່ວ່ານີ້ກະສັດວັດຊີບຸດນະ ມີທັງເຈັດຂໍ້ ກໍເວົ້າກັບພະອານົນຈັ່ງຊີ້ນະ ຕັດກັບພະອານົນຈັ່ງຊີ້. ແຕ່ວ່າຜູ້ນັ່ງຟັງຢູ່ກໍຄືວັດສະກາລະພາມ ຟັງຢູ່ກໍຄິດໄດ້ແລ້ວ ລາວເປັນຄົນສະຫຼາດເດ້ ກໍຄິດໄດ້ວ່າ ໂອ້ ພວກກະສັດວັດຊີບຸດເປັນຜູ້ມີຄວາມສາມັກຄີກັນ ມີລິດທານຸພາບຫຼາຍ ມີລິດມີເດດຫຼາຍ ກໍໝາຍຄວາມວ່າມີຄວາມພ້ອມພຽງສາມັກຄີກັນ ເປັນປຶກແຜ່ນ ບໍ່ສາມາດທີ່ຈະໄປຕີໄດ້ ຖ້າໄປຕີຈັ່ງໃດກໍແພ້ຢ່າງດຽວ. ລາວກໍຄິດໄດ້ໃນໃຈລາວນະ ຄິດຢູ່ສອງຢ່າງ ໜຶ່ງ ໄປຕີບໍ່ໄດ້ກໍຕ້ອງໄປຜູກພັນທະມິດນະ ໄປຜູກພັນທະມິດສຳພັນທະໄມຕີນຳກັນ ແລະ ອີກແຜນສອງ ໃຊ້ແຜນຍຸຍົງໃຫ້ແຕກແຍກກັນ. ລາວຄິດແບບປຶບປັບປຶບປັບໂລດນະ ເພາະວ່າລາວເປັນຄົນສະຫຼາດ ແຕ່ວ່າສະຫຼາດໃນທາງທີ່ບໍ່ດີ. ຄັນຄົນຄິດໃນທາງທີ່ບໍ່ດີຫຼາຍນີ້ກະ ໄອ້ເລື່ອງບໍ່ດີນີ້ກະສະຫຼາດ ສະຫຼາດເດ້ ຊິເຮັດຈັ່ງໃດໃຫ້ເຂົາຜິດກັນແຕກແຍກກັນ ໃຫ້ເຂົາພິນາດຊິບຫາຍນີ້ກະຄິດໄດ້ດີ. ນີ້ສຳລັບຄົນທີ່ສັ່ງສົມຄວາມຄິດທີ່ບໍ່ດີ ກະຈະຄິດໃນທາງທີ່ບໍ່ດີນີ້ໄດ້ຢ່າງສະຫຼາດແຈ່ມແຈ້ງ. ແຕ່ສຳລັບຜູ້ໃດທີ່ມີການພິຈາລະນາຫົວຂໍ້ທຳ ຄິດໃນທາງທີ່ດີ ກະຈະຄິດໄດ້ທະລຸປຸໂປ່ງຄືກັນ ຂຶ້ນຢູ່ກັບວ່າຜູ້ໃດຄິດໄປໃນທາງໃດເນາະ. ລາວກໍຄິດໄດ້ ຫຼັງຈາກນັ້ນລາວກໍກາບລາພະພຸດທະເຈົ້າ ກັບໄປແລ້ວກໍເລົ່າສູ່ພະເຈົ້າອະຊາດສັດຕູຟັງ. ຫຼັງຈາກນັ້ນ ພໍລາວກັບໄປ ພຸດທະເຈົ້າກໍຕັດກັບພະອານົນວ່າ ອານົນ ໃຫ້ໄປເອີ້ນພິກຂຸທັງຫຼາຍທີ່ພັກຢູ່ໃນເມືອງລາຊະຄຶນີ້ໃຫ້ມາປະຊຸມກັນ. ຫຼັງຈາກນັ້ນພະພຸດທະເຈົ້າກໍຕັດອະປະລິຫານິຍະທຳແກ່ພິກຂຸທັງຫຼາຍຟັງເນາະ. ກະໜຶ່ງ ປະຊຸມກັນ ພ້ອມໃຈກັນປະຊຸມ, ສອງ ເລີກປະຊຸມກໍພ້ອມໃຈກັນເລີກ, ສາມ ບໍ່ບັນຍັດສິ່ງທີ່ບໍ່ເຄີຍບັນຍັດ ແລະກໍບໍ່ເພີກຖອນສິ່ງທີ່ພະພຸດທະເຈົ້າໄດ້ບັນຍັດໄວ້ແລ້ວ. ສີ່ ເຄົາລົບນັບຖືພະເຖລະ ຜູ້ຫຼັກຜູ້ໃຫຍ່ ຜູ້ມີອາຍຸການພັນສາຫຼາຍ ເປັນຜູ້ມີຄວາມຮູ້ຊົງຄຸນນະທຳ ກໍເຄົາລົບນັບຖື ເຊື່ອຖ້ອຍຟັງຄວາມເພິ່ນ. ຫ້າ ບໍ່ລຸແກ່ອຳນາດແຫ່ງຕັນຫາ ກໍຄືບໍ່ເອົາໃຈກິເລດຫັ້ນລະ ຕັນຫາຄວາມທະຍານຢາກອີ່ຫຍັງຕ່າງໆ ກໍບໍ່ລຸແກ່ອຳນາດ ບໍ່ຕາມໃຈຕັນຫາ. ຫົກ ເປັນຜູ້ຍິນດີໃນເສນາສະນະປ່າ ສະຖານທີ່ໃດອັນສະຫງັດ ກໍຍິນດີພໍໃຈນະ. ຂໍ້ນີ້ເນາະ ພຸດທະເຈົ້າເຄີຍຕັດໄວ້ວ່າ ລະຫວ່າງພິກຂຸສອງອົງ ລະຫວ່າງພິກຂຸອົງໜຶ່ງນີ້ເປັນຜູ້ໄດ້ຊານ ແຕ່ວ່າຢູ່ວັດບ້ານ, ອີກອົງໜຶ່ງນີ້ບໍ່ໄດ້ຊານ ແຕ່ວ່າຢູ່ວັດປ່າ. ໃນບັນດາສອງອົງນີ້ ພະພຸດທະເຈົ້າຕັດສັນລະເສີນພິກຂຸທີ່ບໍ່ໄດ້ຊານ ແຕ່ວ່າຢູ່ວັດປ່າ. ເພາະຫຍັງ? ເມື່ອຢູ່ໃນສະຖານທີ່ສະຫງົບ ການຈະເລີນສະມະນະທຳກໍຈະຈະເລີນງອກງາມ, ແຕ່ເມື່ອຢູ່ໃນສະຖານທີ່ທີ່ບໍ່ງຽບສະຫງົບ ຢ່າງເຊັ່ນຢູ່ໃນວັດບ້ານ ຫຼືວ່າສະຖານທີ່ທີ່ມີຄົນພຸກພ່ານ ມີສຽງລົບກວນ, ເຖິງໄດ້ຊານກໍຈະເປັນເຫດໃຫ້ຊານເສື່ອມໄດ້ ເພາະວ່າສຽງນັ້ນເປັນປະຕິປັກຕໍ່ຊານ ກໍຈະລົບກວນ ແລ້ວກໍສຸດທ້າຍກໍເສື່ອມໃນທີ່ສຸດ. ແຕ່ວ່າຜູ້ຢູ່ວັດປ່ານີ້ກໍຈະງຽບສະຫງົບ ເມື່ອເກີດກິເລດຫຍັງຕ່າງໆ ກໍຈະສາມາດບັນເທົາໄດ້ໂດຍການປະພຶດປະຕິບັດນະ. ແລະກະຂໍ້ທີເຈັດ ກໍຍິນດີຕ້ອນຮັບຜູ້ທີ່ມີສິນມີທຳ. ຄືຢ່າງເຊັ່ນ ເຮົາຢູ່ວັດໃດວັດໜຶ່ງເນາະ ມີຄວາມປາດຖະໜາຢູ່ຕະຫຼອດ ສາທຸ ຂໍໃຫ້ຄູບາອາຈານທີ່ເປັນຜູ້ປະພຶດປະຕິບັດຊອບ ມີສິນມີທຳນີ້ ຂໍໃຫ້ມາ ຍິນດີຕ້ອນຮັບທີ່ຈະມາສູ່ວັດເຮົານີ້ນະ ຍິນດີ. ແລ້ວເມື່ອມາຢູ່ແລ້ວກໍຍິນດີພໍໃຈໃຫ້ຢູ່ ແລ້ວກໍດູແລຮັກສາເພິ່ນຢ່າງດີ ຂໍໃຫ້ຢູ່ຢ່າງຜາສຸກ. ເມື່ອມີຄວາມປາດຖະໜາຈັ່ງຊີ້ ກໍຊິກົງກັນຂ້າມໄປເດ້. ພະອົງໃດທີ່ບໍ່ມີສິນບໍ່ມີທຳ ປະພຶດນອກສິນນອກທຳ ບໍ່ຍິນດີຕ້ອນຮັບ ບໍ່ໃຫ້ມາ ນິມົນໄປໄກໆ ຂ້ານ້ອຍ. ຫຼືວ່າຢູ່ກະບໍ່ສ້າງຄວາມຈະເລີນ ມີແຕ່ສ້າງຄວາມເສື່ອມເສຍ ກະຂໍນິມົນອອກໄປຂ້ານ້ອຍຊີ້ນະ. ຍິນດີຕ້ອນຮັບແຕ່ຜູ້ມີສິນມີທຳ ແບບນີ້ກໍຈະມີແຕ່ຄວາມຈະເລີນງອກງາມນະ ມີແຕ່ຄວາມຈະເລີນງອກງາມ. ຖ້າຫາກວ່າຜູ້ມີສິນມີທຳ ຢູ່ໃນສະຖານທີ່ໃດ ຢູ່ໃນວັດໃດ ກໍຈະມີແຕ່ຄວາມຈະເລີນງອກງາມນະ ກໍມີຄວາມປາດຖະໜາຈັ່ງຊີ້. ຫຼັງຈາກນັ້ນເພິ່ນກໍຕັດອະປະລິຫານິຍະທຳຂໍ້ອື່ນໆອີກ ເຊິ່ງຕັດຢູ່ຫົກໝວດ ໝວດລະເຈັດຂໍ້ນະ ກໍບໍ່ສາມາດທີ່ຈະໄປເລົ່າໄດ້ລະອຽດທັງໝົດ. ຫຼັງຈາກນັ້ນ ວາສາກາລະພາມກໍເຂົ້າໄປຫາ ກັບເມືອແລ້ວກໍເລົ່າສູ່ພະເຈົ້າອະຊາດສັດຕູຟັງ ແລ້ວກໍເລີຍພາກັນວາງແຜນ ວາງແຜນບອກວ່າຈັ່ງຊີ້ຂ້ານ້ອຍ ເມື່ອເວລາປະຊຸມ ຂ້ານ້ອຍກໍຈະ ເມື່ອພະອົງສະເໜີແຜນທີ່ຈະໄປຍົກທັບໄປປາບພວກວັດຊີວຸດ ຂ້ານ້ອຍກໍຈະຄັດຄ້ານ. ເມື່ອຂ້ານ້ອຍຄັດຄ້ານແລ້ວ ພະອົງກໍຈະໂກດຂ້ານ້ອຍ ທຳເປັນໂກດຂ້ານ້ອຍ. ຫຼັງຈາກນັ້ນຂ້ານ້ອຍກໍຈະສົ່ງເຄື່ອງບັນນາການໄປໃຫ້ພວກກະສັດວັດຊີ ແລ້ວພະອົງຈັບໄດ້ ພະອົງກໍຈະສັ່ງລົງໂທດຂ້ານ້ອຍ ເນລະເທດອອກ ໄລ່ໜີອອກຈາກແວ່ນແຄວ້ນ. ແຕ່ວ່າຢ່າຕີຂ້ານ້ອຍເດ້ ມັນຊິເຈັບ. ກໍປຶກສາກັນໄວ້ເນາະ ວາງແຜນກັນໄວ້ ວາງແຜນກັນໄວ້ ແລ້ວກໍເລີ່ມຕາມແຜນແລ້ວບັດນີ້. ເມື່ອປະຊຸມແລ້ວກໍຄັດຄ້ານ ແລ້ວກໍພະເຈົ້າສັດຕູ ເຈົ້ານີ້ຍັງຄືຄັດຄ້ານຂ້ອຍຕະຫຼອດແທ້ ສະເໜີແຜນຫຍັງກໍຄັດຄ້ານຢູ່ຕະຫຼອດ ກໍລົງໂທດ ແລ້ວກໍຕໍ່ມາກໍເລີ່ມຕາມແຜນຫັ້ນລະເນາະ ເຮົາລວບລັດຕັດຕອນ. ຫຼັງຈາກນັ້ນກໍຈົນໄດ້ໄລ່ໜີໄປເມືອງວັດຊີ ພວກວັດຊີນີ້ກໍປຶກສາກັນວ່າຈະ ຕ້ອນຮັບບໍ່ ຫຼືບໍ່ຕ້ອນຮັບ? ບາງພວກກໍສະເໜີບອກວ່າ ບໍ່ຕ້ອງຕ້ອນຮັບ ບໍ່ໃຫ້ຂ້າມແມ່ນ້ຳມາເລີຍ. ບາງພວກກໍວ່າ ເອີຍ ກໍໄດ້ຂ່າວວ່າ ລາວຫັ້ນໄດ໋ເປັນຜູ້ຄັດຄ້ານນະ ບໍ່ໃຫ້ຍົກທັບມາຕີເມືອງເຮົານີ້ ສະແດງວ່າລາວເຫັນແກ່ບ້ານແກ່ເມືອງເຮົາ. ຄັນແມ່ນລາວບໍ່ຄັດຄ້ານນີ້ ກະສັດພະເຈົ້າອາຊາດສັດຕູກໍຈະຍົກທັບມາ. ກະເລີ່ມແຕກເປັນສອງຝ່າຍແລ້ວເດ້ ນີ້ຂະໜາດຍັງບໍ່ທັນໄດ້ເຂົ້າເມືອງເດ້ນີ້ ເລີ່ມແຕກເປັນສອງຝ່າຍແລ້ວ. ສຸດທ້າຍກໍວ່າຮັບ ແລ້ວກໍເລົ່າເຫດການທັງໝົດສູ່ຟັງ ແລ້ວກໍວ່າ ທ່ານຢູ່ຕຳແໜ່ງໃດ ຕອນຢູ່ເມືອງລາຊະຄຶ? ຂ້ານ້ອຍຢູ່ຕຳແໜ່ງວິນິດໄສ. ເອົ້າ ທ່ານໃຫ້ຢູ່ຕຳແໜ່ງວິນິດໄສ. ຫຼັງຈາກນັ້ນກໍເລີ່ມວິນິດໄສຄະດີ ກໍເລີຍເລີ່ມຊາບຂ່າວຄາວ ມີຂ່າວຄາວອີ່ຫຍັງມາກໍເລີ່ມຊາບຂ່າວ. ຫຼັງຈາກນັ້ນກໍເລີ່ມວາງແຜນ ເຂົ້າໄປຫາອີກຜູ້ໜຶ່ງກໍວ່າຈັ່ງໜຶ່ງ ເຂົ້າໄປຫາອີກຜູ້ໜຶ່ງກໍວ່າຈັ່ງໜຶ່ງ. ບາງເທື່ອເຂົ້າໄປຫາເນາະ ລູກສິດລູກຫາອີ່ຫຍັງຕ່າງໆ ທີ່ສິດສອນຢູ່ໃນວັດຊີ ຢູ່ໃນເມືອງວັດຊີ ເມືອງໄວສາລີ ກໍຈະໄປຖາມວ່າ ເຮັດຫຍັງຢູ່? ອໍ ໄຖນາ. ໄຖນານີ້ໃຊ້ງົວສອງໂຕໄຖບໍ່? ແມ່ນແລ້ວຂ້ານ້ອຍ. ແລ້ວກໍໄປ. ອີກກະສັດຜູ້ໜຶ່ງກໍມາຖາມ ເອີຍ ອາຈານເພິ່ນມາບໍ່ຫັ້ນ ເພິ່ນມາຖາມຫຍັງ? ແລ້ວເພິ່ນກໍມາຖາມວ່າ ເຮັດຫຍັງ? ເຮັດນາ. ເຮັດນານີ້ ໄຖນານີ້ໃຊ້ງົວສອງໂຕບໍ່? ແມ່ນ. ແມ່ນບໍ່? ອາຈານບໍ່ໜ້າຈະຖາມແບບນັ້ນນາ ເພິ່ນອຸດສ່າຍ່າງມາຫານີ້ ຄົນລະດັບອາຈານບໍ່ໜ້າຈະຖາມເລື່ອງແບບນີ້ເນາະ. ເອົ້າ ກໍເພິ່ນກໍຖາມເລື່ອງແບບນີ້ ກໍເລີຍ ສະແດງວ່າເພິ່ນຄຸຍອີ່ຫຍັງກັບທ່ານນີ້ ມີເງື່ອນງຳອີ່ຫຍັງປິດບັງບໍ່ນີ້ນະ ກໍເລີ່ມມີຄວາມລັງເລສົງໄສກັນແລ້ວບັດນີ້. ບາງເທື່ອກໍໄປເຮືອນອີກຜູ້ໜຶ່ງ ກໍໄປຖາມວ່າ ກິນເຂົ້າກັບຫຍັງນະ? ກິນເຂົ້າກັບນີ້. ເອົ້າ ອາຈານມາເຮືອນທ່ານມາຫຍັງ? ເອົ້າ ເພິ່ນກໍມາຖາມ ກໍກິນເຂົ້າກັບຫຍັງ? ແມ່ນບໍ່? ອາຈານບໍ່ໜ້າຈະມາຖາມເລື່ອງ ຖາມວ່າກິນເຂົ້າກັບຫຍັງນີ້ນະ ມັນບໍ່ແມ່ນວິໄສຂອງອາຈານນະ. ລະດັບຄົນຢ່າງລະດັບອາຈານຊິມາຖາມເລື່ອງແບບນີ້ບໍ່? ກໍເລີ່ມເກີດຄວາມລັງເລສົງໄສກັນແຫຼະ. ພໍລັງເລສົງໄສກໍບໍ່ໄວ້ວາງໃຈກັນລະ. ຕໍ່ໄປຕໍ່ມາກໍໜັກໆເຂົ້າ ເມື່ອເວລາປະຊຸມກໍບໍ່ພ້ອມໃຈກັນປະຊຸມ ຫຼືຍ່າງໄປກໍຍ່າງບໍ່ຍ່າງທາງດຽວກັນລະ ເລີ່ມຄຽດເລີ່ມຊັງກັນ ແລ້ວກໍຈະເລີ່ມແຕກອອກ. ກໍໄປຢູ່ເມືອງໄວສາລີປະມານ 3 ປີ ກໍເລີ່ມແຕກແຍກກັນ. ສຸດທ້າຍແຕກແຍກກັນ ກໍສົ່ງຂ່າວໄປບອກພະເຈົ້າອາຊາດສັດຕູ. ພະເຈົ້າອາຊາດສັດຕູກໍຍົກທັບມາຕີ. ພໍຕອນຍົກທັບມາຕີນັ້ນ ຕີກອງປະຊຸມກໍບໍ່ມີຜູ້ໃດສົນໃຈຢາກຈະມາປະຊຸມ ບໍ່ມີສົນໃຈຢາກປ້ອງກັນເມືອງ. ສຸດທ້າຍກໍແຄວ້ນວັດຊີກໍລົ້ມ ກໍຖືກພະເຈົ້າອາຊາດສັດຕູຕີແຕກ. ອັນນີ້ຫຼັງຈາກທີ່ພຸດທະເຈົ້າປະລິນິບພານໄປແລ້ວເນາະ. ຫຼັງຈາກນັ້ນເນາະ ມາກ່ຽວກັບເລື່ອງພະພຸດທະເຈົ້າບັດນີ້. ອັນນີ້ເລົ່າກ່ຽວກັບເລື່ອງນີ້ ແລ້ວສຸດທ້າຍກໍແຕກຍ້ອນຄວາມບໍ່ສາມັກຄີ, ກໍມີຄົນໄປຍຸຍົງ. ອັນນີ້ກໍເປັນຂໍ້ຄິດເຕືອນໃຈຢ່າງໜຶ່ງວ່າ ຄັນເປັນຄົນຫູເບົາ ບໍ່ຟັງເຫດຜົນ ຜູ້ທີ່ຈ້ອງຈະທຳລາຍກໍມີເນາະ. ກໍເພາະຊັ້ນ ຄັນຫູເບົາກໍຈະແຕກແຍກສາມັກຄີກັນ ແຕກແຍກສາມັກຄີກັນ. ພະເຈົ້າທີຄິຕີເຄີຍໃຫ້ໂອວາດທີຄະວຸກຸມານບອກວ່າ ຢ່າເຫັນແກ່ສັ້ນ ຢ່າເຫັນແກ່ຍາວ. ຢ່າເຫັນແກ່ສັ້ນກໍຄືຢ່າຟ້າວແຕກແຍກຈາກມິດໄວຫຼາຍ. ພຽງແຕ່ອາລົມຊົ່ວວູບ ຫຼືວ່າໄດ້ຟັງເລື່ອງລາວເລັກໆນ້ອຍໆ ກໍແຕກແຍກກັນ. ຢ່າເຫັນແກ່ຍາວກໍຄືຢ່າຈອງກຳຈອງເວນກັນ ກໍບໍ່ຈົບບໍ່ສິ້ນເນາະ. ອັນນີ້ກໍເປັນຄະຕິເຕືອນໃຈນະ. ຄວາມເປັນຄົນຫູເບົາກໍທຳໃຫ້ແຕກແຍກຈາກມິດ ແຕກແຍກສາມັກຄີ. ແລ້ວຜູ້ທີ່ເຮັດໃຫ້ຄົນແຕກແຍກສາມັກຄີກັນ ໃຊ້ວາຈາສໍ່ສຽດ ກະໂທດນີ້ກະຢ່າງໜັກກະຕົກນະລົກ, ພົ້ນຈາກນະລົກມາ ມາເກີດເປັນມະນຸດເສດກຳເບົາບາງ, ກະສົ່ງຜົນໃຫ້ເປັນຄົນທີ່ບໍ່ມີເພື່ອນສະຫາຍ, ແຕກແຍກຈາກມິດ, ໄປຄົບຜູ້ໃດກະ ເຂົາກໍບໍ່ຄົບນຳ, ກະຈະແຕກແຍກຈາກມິດ, ກະຈະຢູ່ໂຕຜູ້ດຽວ. ເພາະວ່າໂທດທີ່ໄປຍຸຍົງໃຫ້ຄົນເຂົາແຕກແຍກສາມັກຄີກັນ, ເປັນນົກສອງຫົວເນາະ, ກໍບໍ່ມີຄົນໄວ້ໃຈ, ບໍ່ມີຜູ້ໃດຢາກຄົບ. ອັນນີ້ກໍຄືໂທດ. ຫຼັງຈາກນັ້ນເນາະ ພະພຸດທະເຈົ້າກໍຕັດພະສູດເລື່ອງລາວອີ່ຫຍັງຕ່າງໆ ແລ້ວກໍໄດ້ຕັດກ່ຽວກັບໂທດຂອງການເປັນຄົນທຸສິນ ບໍ່ມີສິນ. ໂທດຂອງຄວາມເປັນຄົນທຸສິນ ບໍ່ມີສິນ ມີຫຍັງແດ່? ໜຶ່ງ ທຳໃຫ້ເສື່ອມຈາກໂພຄະຊັບ. ສອງ ຊື່ສຽງອັນບໍ່ດີງາມກໍພຸ່ງຂະຈອນໄປໃນທີ່ຕ່າງໆ. ຊື່ເສຍ ບໍ່ແມ່ນຊື່ສຽງເດ້ ຊື່ເສຍ. ໄປທາງໃດກໍເໝັນເນາະ, ໄປທາງທິດເໜືອກໍເໝັນ, ໄປທາງທິດໃຕ້ກໍເໝັນ, ເໝັນຂິວພ້ອມ. ໄປທາງທິດຕາເວັນຕົກຕາເວັນອອກກໍເໝັນຂິວນະ, ທວນລົມແລະຕາມລົມ, ຊື່ສຽງບໍ່ດີ. ສາມ ໄປສູ່ສະຖານທີ່ໃດ ບໍ່ວ່າຈະເປັນຊຸມຊົນໃດກໍຕາມ, ກໍທຳໃຫ້ເປັນຄົນເກີ້ເຂີນ, ບໍ່ອົງອາດກ້າຫານ, ຢ້ານໆກົວໆ, ບໍ່ສະຫງ່າຜ່າເຜີຍນະ, ເພາະວ່າເຈົ້າຂອງປະພຶດບໍ່ດີບໍ່ງາມ. ສີ່ ເມື່ອໃກ້ຈະຕາຍກໍຫຼົງທຳກາລະກິລິຍາ, ກໍຂາດສະຕິ, ເມື່ອຕາຍໄປແລ້ວກໍເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ຫຼັງຈາກນັ້ນເຫດການ ພະພຸດທະເຈົ້າກໍປະທັບຢູ່ທີ່ເມືອງລາຊະຄຶ ແລ້ວກໍໄປເມືອງນາລັນທາ. ຫຼັງຈາກນັ້ນກໍເດີນທາງໄປເມືອງໄວສາລີ ແລະກໍປະທັບຈຳພັນສາຢູ່ບ້ານເວລຸວະຄາມ ເປັນພັນສາທີ 45 ພັນສາສຸດທ້າຍຂອງພະສຳມາສຳພຸດທະເຈົ້າ. ພໍອອກພັນສາມາໃນຊ່ວງລະຫວ່າງເດືອນ 3 ວັນເພັນເດືອນ 3 ກໍເປັນຊ່ວງທີ່ມານມາທູນນິມົນໃຫ້ພະພຸດທະເຈົ້ານີ້ໄດ້ປະລິນິບພານ. ແຕ່ກ່ອນໜ້ານັ້ນເພິ່ນກໍຕັດໃຫ້ນິມິດໂອວາດແກ່ພະອານົນວ່າ ອານົນ ເມືອງໄວສາລີນີ້ ໜ້າລື່ນລົມງົດງາມ ສາລັນທະເຈດີ ໂຄຕະມະເຈດີ ພະຫູປຸດຕະເຈດີ ປາວາລະເຈດີ ເປັນຕົ້ນ ເປັນທີ່ລື່ນລົມງົດງາມແລ້ວ. ຖ້າຫາກວ່າບຸກຄົນໃດຕ້ອງການຢາກຈະມີອາຍຸ 1 ກັບ ກັບກໍຄືໝາຍເຖິງວ່າ 100 ປີຂຶ້ນໄປ ກໍສາມາດທີ່ຈະຢູ່ໄດ້ ຖ້າຫາກວ່າຈະເລີນອິດທິບາດສີ່ ສັນທະ ວິລິຍະ ຈິດຕະ ວິມັງສາ. ແຕ່ພະອານົນຕອນນັ້ນຖືກມານດົນໃຈ ກໍບໍ່ສາມາດທີ່ຈະເຂົ້າໃຈເນື້ອຄວາມໄດ້. ພຸດທະເຈົ້າກໍໄປພັກຜ່ອນຊະ. ຫຼັງຈາກນັ້ນມານກໍມານິມົນພຸດທະເຈົ້າໃຫ້ປະລິນິບພານວ່າ ສາສະໜາຂອງພະອົງນີ້ຈະເລີນງອກງາມແລ້ວ, ພິກຂຸທັງຫຼາຍກໍເປັນຜູ້ສະຫຼຽວສະຫຼາດແລ້ວ, ພຸດທະບໍລິສັດສີ່ກໍເຂົ້າໃຈໃນອັດໃນທຳແລ້ວ. ຈຳໄດ້ບໍ່ວ່າຕອນທີ່ພະພຸດທະເຈົ້າຕັດສະຮູ້ໃໝ່ໆ ມານນີ້ກໍໄປທູນນິມົນ ແຕ່ພະພຸດທະເຈົ້າບໍ່ທັນຮັບປາກ. ບັດທີນີ້ສາສະໜາຈະເລີນງອກງາມແລ້ວ ກໍເລີຍນິມົນ. ພະພຸດທະເຈົ້າກໍເລີຍຮັບປາກບອກວ່າ ອີກ 3 ເດືອນກໍຈະປະລິນິບພານ. ຫຼັງຈາກນັ້ນກໍຮັບປາກ ກໍເກີດແຜ່ນດິນໄຫວ ພະອານົນກໍເຂົ້າມາຖາມ. ໂອ້ ເລື່ອງລາວຍາວເນາະ ບໍ່ສາມາດທີ່ຈະເລົ່າໃຫ້ຈົບໄດ້. ເຂົ້າມາຖາມກໍ ພະພຸດທະເຈົ້າກໍແຈ້ງແກ່ພະອານົນເນາະ. ພະອານົນກໍເສົ້າໂສກເສຍໃຈ ແລ້ວກໍຫຼັງຈາກນັ້ນກໍປະຊຸມພິກຂຸທັງຫຼາຍຢູ່ທີ່ເມືອງໄວສາລີ ໃຫ້ໂອວາດພິກຂຸທັງຫຼາຍ. ຫຼັງຈາກນັ້ນກໍຕອນເຊົ້າກໍບິນທະບາດຢູ່ເມືອງໄວສາລີ ແລ້ວກໍເປັນການເຫັນເມືອງໄວສາລີຄັ້ງສຸດທ້າຍ ກໍເດີນທາງໄປເມືອງປາວາ. ຫຼັງຈາກນັ້ນກໍໄປໂປດນາຍຈຸນທະກຳມາລະບຸດທີ່ຖວາຍອາຫານບິນທະບາດຄັ້ງສຸດທ້າຍ. ຫຼັງຈາກນັ້ນກໍເດີນທາງໄປພ້ອມດ້ວຍພິກຂຸທັງຫຼາຍ ເດີນທາງໄປເມືອງກຸສິນາລາ ແລະກໍໄປປະທັບນອນບັນທົມຢູ່ທີ່ໃຕ້ຕົ້ນສາລາທັງຄູ່ ທີ່ສາລະວະໂນທະຍານ ເມືອງກຸສິນາລາ ບ່ອນສະຖານທີ່ປະລິນິບພານ. ໃນຊ່ວງນັ້ນກໍໃຫ້ໂອວາດພິກຂຸທັງຫຼາຍ. ພະອານົນກໍຖາມບັນຫາອີ່ຫຍັງຕ່າງໆ ໃນຊ່ວງທີ່ປະລິນິບພານນັ້ນ ໃກ້ຈະປະລິນິບພານ ກໍຖາມບັນຫາອີ່ຫຍັງຕ່າງໆ ພະພຸດທະເຈົ້າກໍຕັດຕອບ ແລ້ວກໍໄປຈົນເຖິງວ່າປະລິນິບພານແລ້ວ ກໍຖວາຍພະເພີງທີ່ມະກຸດພັນທະນະເຈດີ. ພະມະຫາກັດສະປະກໍພ້ອມດ້ວຍພິກຂຸທັງຫຼາຍກໍຕາມມາໃນພາຍຫຼັງ ກໍໄປຈົນເຖິງວ່າແບ່ງພະບໍລົມສາລີລິກະທາດ ແຈກພະບໍລົມສາລີລິກະທາດ. ເລື່ອງລາວຂອງມະຫາປະລິນິບພານນະສູດກໍໄປຈົບຢູ່ບ່ອນເລື່ອງຫຼັງຈາກທີ່ພຸດທະເຈົ້າປະລິນິບພານ ຖວາຍພະບໍລົມສາລີລິກະທາດ ແລ້ວກໍຖວາຍພະເພີງ ແລ້ວກໍແບ່ງພະບໍລົມສາລີລິກະທາດ ຈົນໄປຮອດພຸ້ນ. ກໍເປັນເນື້ອຫາທີ່ຍາວ ແລະກໍມີເລື່ອງລາວທີ່ໜ້າສົນໃຈ. ຄູບາອາຈານສາມາດໄປອ່ານໄດ້ທີ່ພະໄຕປິດົກພາສາລາວແປເຫຼັ້ມທີ 10 ເປັນພະສູດທີ 3 ມະຫາປະລິນິບພານະສູດ. ຖ້າໄປອ່ານໃນເລື່ອງລາວ ໃນເລື່ອງມະຫາປະລິນິບພານະສູດນີ້ນະ ຕັ້ງໃຈອ່ານຈິງໆນີ້ ຜູ້ໃດທີ່ໄດ້ສຶກສາທຳມະມາຫຼາຍ ຫຼືວ່າມີຄວາມເຫຼື້ອມໃສສັດທາຕໍ່ພະສຳມາສຳພຸດທະເຈົ້ານີ້ ອ່ານແລ້ວນີ້ຈະເກີດຄວາມສະຫຼົດສັງເວດ ແລ້ວກໍເກີດຄວາມເລິກເຊິ່ງໃຈເລີຍແຫຼະ. ເພາະມັນເປັນຊ່ວງເຫດການທີ່ພະສຳມາສຳພຸດທະເຈົ້າເຜີຍແຜ່ສາສະໜາໃນຊ່ວງບັ້ນປາຍຊີວິດຂອງເພິ່ນເນາະ ແລ້ວກໍເປັນສິ່ງທີ່ໜ້າເຫັນອົກເຫັນໃຈພະອານົນທີ່ຕິດຕາມພະສຳມາສຳພຸດທະເຈົ້າເໝືອນເງົາຕິດຕາມຕົນ. ພະພຸດທະເຈົ້າໄປຢູ່ບ່ອນໃດ ພະອານົນກໍຈະຢູ່ບ່ອນຫັ້ນ ແລ້ວກໍຈົນວ່າພະພຸດທະເຈົ້າຈະປະລິນິບພານນະ ພະອານົນຕິດຕາມໄປຕະຫຼອດ. ເຮົາຄິດເບິ່ງວ່າ ເຮົາເຄີຍຢູ່ກັບພໍ່ກັບແມ່ທີ່ປ່ວຍໜັກໃກ້ຕາຍນະ ໄອ້ຫົວອົກຂອງເຮົາທີ່ເຮົາຮັກພໍ່ຮັກແມ່ນະ ແລ້ວເພິ່ນຈະຈາກໄປນະ ຈະມີຄວາມຮູ້ສຶກແບບໃດ? ພະອານົນກໍເຊັ່ນກັນ ຍິ່ງກໍມີຄວາມຮູ້ສຶກແບບນັ້ນ ຈົນເຖິງຂັ້ນວ່າພະອານົນນີ້ໄປແອບໄປຢືນໄຫ້ ເພາະເສົ້າໂສກເສຍໃຈທີ່ພະພຸດທະເຈົ້າຈະຈາກລາໄປ. ກໍເປັນເລື່ອງລາວທີ່ ໂອ້ ອ່ານນີ້ເລິກເຊິ່ງຫຼາຍເນາະ. ອັນນີ້ກໍແນະນຳໃຫ້ໄປອ່ານ ໃຫ້ໄປສຶກສານະ. ແລ້ວກໍຖ້າຫາກວ່າທ່ານທັງຫຼາຍໄດ້ໄປສະຖານທີ່ຈິງທີ່ອິນເດຍ ໄລ່ໄປຕັ້ງແຕ່ເມືອງລາຊະຄຶໄປຈົນເຖິງເມືອງໄວສາລີ ບ່ອນປົງອາຍຸສັງຂານທີ່ປະວາລະເຈດີ ບ່ອນຕັດໃຫ້ໂອວາດພິກຂຸທັງຫຼາຍທີ່ປ່າມະຫາວັນ ໄປຈົນເຖິງບ່ອນສາລະວະໂນທະຍານ ເມືອງກຸສິນາລາ ບ່ອນເພິ່ນບັນທົມໃຕ້ຕົ້ນສາລາທັງຄູ່ທີ່ຈະປະລິນິບພານ. ເຂົ້າໄປເຫັນພະພຸດທະຮູບປາງປະລິນິບພານປະທັບນອນຢູ່ ເໝືອນກັບວ່າພະພຸດທະອົງນີ້ ອົງຈິງເພິ່ນນອນຢູ່ຫັ້ນ. ເຂົ້າໄປເຫັນນີ້ ຜູ້ໃດເຂົ້າໄປນີ້ ນ້ຳຕາບໍ່ໄຫຼນີ້ແທບຈະບໍ່ມີເລີຍເນາະ. ເຂົ້າໄປນ້ຳຕາໄຫຼ ແບບຄິດເຖິງພະສຳມາສຳພຸດທະເຈົ້າຫັ້ນນະ ເໝືອນກັບວ່າເພິ່ນຍັງນອນບັນທົມຢູ່ໃນຫັ້ນຫັ້ນນະ. ແລ້ວກະໄປບ່ອນຖວາຍພະເພີງທີ່ສະລີລະສັງຂານຂອງເພິ່ນໄດ້ເສື່ອມສະຫຼາຍໄປຢູ່ໃນບ່ອນຫັ້ນເນາະ ກໍໄປສັກຄັ້ງໜຶ່ງ. ອັນນີ້ກໍແນະນຳເນາະ ສຶກສາອ່ານເຂົ້າໃຈປະຫວັດເລື່ອງລາວຕ່າງໆ ແລ້ວກໍໄປສະຖານທີ່ຈິງ ແລ້ວກໍທ່ານທັງຫຼາຍກໍຈະເກີດຄວາມເລິກເຊິ່ງ ສັດທາກໍຈະຢັ່ງລົງໃນຄຸນພະພຸດ ພະທຳ ພະສົງ ແລ້ວກໍຈະເລີນງອກງາມຍິ່ງໆຂຶ້ນໄປເນາະ. ນີ້ກະເລື່ອງລາວກ່ຽວກັບມະຫາປະລິນິບພານະສູດ ເປັນເລື່ອງລາວທີ່ໜ້າສົນໃຈ ແນະນຳຄວນຈະໄດ້ອ່ານໃຫ້ຈົບ ສຶກສາໃຫ້ຈົບ ກໍຈະເປັນປະໂຫຍດແກ່ເຮົາທ່ານທັງຫຼາຍເນາະ. ກໍສົມຄວນແກ່ເວລາໃນການບັນຍາຍມະຫາປະລິນິບພານະສູດໃນມື້ນີ້ ແບບເລົ່າແບບລວບລັດຕັດຕອນເນາະ. ຖ້າຢາກຈະສຶກສາໃຫ້ເຂົ້າໃຈຈິງໆ ກໍຕ້ອງໄປອ່ານດ້ວຍຕົນເອງ. ເວລາເຮົາບໍ່ຫຼາຍ ອັນນີ້ເອົາເປັນແນວທາງ ຄູບາອາຈານພາເຮັດພາທຳໄປຊື່ໆ ໃຫ້ເຮົາພໍໄດ້ແນວທາງ ກໍຈະໄດ້ໄປສຶກສາດ້ວຍຕົນເອງ. ການອະນຸໂມທະນາບຸນກັບຄູບາອາຈານທີ່ໄດ້ຈັດງານນີ້ຂຶ້ນມາ ແລະ ກັບຄູບາອາຈານທັງຫຼາຍທີ່ໄດ້ມາຮ່ວມສາທະຍາຍ ແລະ ກະຍາດໂຍມທັງຫຼາຍ ແມ່ຂາວທັງຫຼາຍທີ່ໄດ້ມາຮ່ວມກັນສາທະຍາຍ ແລະ ກະຮັບຟັງບັນຍາຍ. ຂໍບຸນກຸສົນທີ່ເຮົາທ່ານທັງຫຼາຍ ທີ່ເກີດຂຶ້ນຈາກການສາທະຍາຍພະທຳຄຳສອນຂອງພະສຳມາສຳພຸດທະເຈົ້າ ຈົ່ງເປັນເຫດເປັນປັດໄຈໃຫ້ເຮົາທ່ານທັງຫຼາຍໄດ້ເກີດສະຕິເກີດປັນຍາ ສາມາດຮູ້ແຈ້ງແທງຕະຫຼອດໃນສັດຈະທຳຄຳສອນຂອງພະສຳມາສຳພຸດທະເຈົ້າ ຈົ່ງເປັນເຫດເປັນປັດໄຈໄດ້ບັນລຸມັກຜົນພະນິບພານໃນອະນາຄົດຕະການອັນໃກ້ໆນີ້ດ້ວຍກັນ ຈົ່ງທຸກທ່ານທຸກຄົນເທີ້ນ.